ຕັ້ງແຕ່ທີ່ເຮົາຂາຍຢາງແຜ່ນອອກໄປ ທຸກໆຄັ້ງເລີຍທຸກຄົນ ຄຳຖາມທີ່ມັກເຈີທີ່ສຸດກໍຄືໄດ້ເງິນຫຼາຍບໍ່? ຂາຍແຕ່ລະລອບໄດ້ຫຼາຍບໍ່ນໍ? ລິງບໍ່ຈັກຊິຕອບເລີຍທຸກຄົນ ເພາະວ່າແຕ່ລະລອບມັນບໍ່ຄືກັນເນາະຈ້າທຸກຄົນຈ້າ ລາຄາແຕ່ລະລອບບໍ່ຄືກັນ ສ່ວນຢາງແຜ່ນກໍໄດ້ໜ້ອຍໄດ້ຫຼາຍບໍ່ສ່ຳກັນ. ຖ້າຖາມເປັນເງິນແຕ່ລະລອບ ລິງກໍຕອບບໍ່ໄດ້ເລີຍທຸກຄົນ ບໍ່ແມ່ນວ່າບໍ່ຢາກຕອບ ທຸກໆຄັ້ງລິງກໍຊິຕອບແຕ່ນ້ຳໜັກກັບລາຄາເນາະທຸກຄົນ ເພາະວ່າຕອບເປັນເງິນກໍບໍ່ຈັກທຸກຄົນ ແຕ່ລະເທື່ອມັນບໍ່ສ່ຳກັນ. ແຕ່ວ່າມື້ນີ້ມີຢູ່ເມ້ນໜຶ່ງທຸກຄົນ ລິງສະດຸດຕາແຮງ ເປັນເມ້ນທີ່ແບບວ່າບໍ່ມີໃຜເຄີຍເມ້ນຈັກເທື່ອເລີຍແໝ ລາວຖາມວ່າແບ່ງປັນກັບເຖົ້າແກ່ຈັ່ງໃດ? ປາດ ທຸກຄົນ ບໍ່ມີໃຜເຄີຍຖາມລິງເລີຍແໝ ເປັນຄຳຖາມທີ່ລິງຖ້າມາດົນເລີຍເດ້. ສ່ວນຫຼາຍເພິ່ນກໍຊິຖາມແຕ່ວ່າຂາຍເທື່ອໜຶ່ງໄດ້ຫຼາຍບໍ່ ແຕ່ວ່າມື້ນີ້ມີຄົນຖາມວ່າແບ່ງກັບເຖົ້າແກ່ແນວໃດ. ດຽວລິງຈະມາຕອບໃນຄລິບນີ້ລະທຸກຄົນ. ໃນສ່ວນທີ່ລິງເຮັດນີ້ ຄົນງານແມ່ນຈະໄດ້ 45% ສ່ວນເຖົ້າແກ່ແມ່ນໄດ້ 55% ແລ້ວກະເລື່ອງຄ່ານ້ຳຄ່າໄຟ ຄ່າຢູ່ຄ່າກິນ ກໍຄືເຮົາຮັບຜິດຊອບເອງ. ເຖົ້າແກ່ຈະຮັບຜິດຊອບພຽງແຕ່ສວນຢາງເນາະທຸກຄົນ ແລ້ວກະແຜ່ນຢາງ ບໍ່ວ່າຈະເປັນເຄື່ອງຈັກ ຫຼືວ່ານ້ຳກອກນ້ຳກົດ ກະເຖົ້າແກ່ຮັບຜິດຊອບ. ສ່ວນເຮົານັ້ນກໍຄືຮັບຜິດຊອບເຈົ້າຂອງທຸກຄົນ ແລ້ວກະອອກແຮງ. ແລ້ວສ່ວນອື່ນເດທຸກຄົນ ແບ່ງກັນແບບໃດ? ທີ່ສວນຂອງລິງນະເປັນແບບນີ້ ສ່ວນພີ່ໆເປັນແບບໃດນໍ? ມາເວົ້າປັນນ້ອງຟັງແດ່.